ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກຳມະການສັນຍາບານ. ມື້ນີ້ກໍເປັນໂອກາດດີເນາະ, ເຮົາກໍຊິໄດ້ມາສຳພາດນຳທີມງານທີ່ເດີນທາງມາທ່ຽວພັດທະຍາ, ເພາະວ່າຕອນນີ້ເຮົາກໍຢູ່ທີ່ຈັງຫວັດພັດທະຍາ ແລ້ວກໍຢູ່ທະເລເນາະ. ຊິມາສຳພາດເພິ່ນກໍສອງທ່ານເນາະ ທີ່ວ່າເພິ່ນກໍເປັນຕົວແທນປຸຍເຂົ້າກະເສດນານູລາຍໃຫຍ່ ວ່າເພິ່ນມີຄວາມປະທັບໃຈ ແລ້ວກໍຮູ້ສຶກແນວໃດເນາະ ທີ່ວ່າມາທ່ຽວກັບບໍລິສັດພາສໂກລາເຮົາຄັ້ງນີ້ເນາະ. ເອົາ ສຳພາດທ່ານແລກເລີຍ. ສະບາຍດີເຈົ້າ. ເຈົ້າ ເຈົ້າ ສະບາຍດີ. ຂ້າພະເຈົ້າຊື່ ບົວເກດ ຄຳວົງສາ ມາຈາກບ້ານຫ້ວຍຈອດ ເມືອງປາກຊ່ອງ ແຂວງຈຳປາສັກ. ມື້ນີ້ເຮົາໄດ້ມາທ່ຽວເນາະ 2 ຄືນ 3 ວັນ. ເຈົ້າ 3 ວັນກັບ 2 ຄືນ. ເຈົ້າ. ຖືວ່າມາທ່ຽວໃນຄັ້ງນີ້ ຖືວ່າໄດ້ມາທ່ຽວຢູ່ພັດທະຍາເນາະ ປະເທດໄທ. ມາຈັກເທື່ອເຈົ້າ? ອັນນີ້ຫາກໍໄດ້ມາຄັ້ງແລກເໝືອນກັນເນາະ ຄັ້ງແລກ. ຄວາມຮູ້ສຶກເປັນຈັ່ງໃດທີ່ວ່າມາທ່ຽວ? ຄວາມຮູ້ສຶກຄືວ່າດີໃຈເນາະ ທີ່ໄດ້ມາທ່ອງທ່ຽວ. ຄັບ ພິເສດກໍຂອບໃຈທາງບໍລິສັດພາສໂກລາວເນາະ. ຖ້າບໍ່ມີບໍລິສັດນີ້ ສົງໄສຂ້າພະເຈົ້າຄືຊິບໍ່ໄດ້ມາ. ບໍ່ມີໂອກາດຊິໄດ້ມາເນາະ. ບໍ່ມີໂອກາດຊິໄດ້ມາແມ່ນຢູ່ເມືອງໄທວ່າຊັ້ນຊະ. ອັນນີ້ເຮົາກໍພາກພູມໃຈນຳບໍລິສັດພາສໂກເຮົາເນາະ ທີ່ໄດ້ມາພາທ່ຽວວ່າຊັ້ນຊະ. ກໍແຄ່ຊື້ປຸຍເນາະ ນຳບໍລິສັດກໍແຄ່ຊື້ປຸຍ ແຕ່ກໍໄດ້ໄປທ່ຽວວ່າຊັ້ນຊະ. ປຸຍກໍໄດ້ມາທ່ຽວເນາະ. ເນາະ ແມ່ນ. ໂອເຄເນາະ ສຸດທ້າຍຢາກໃຫ້ອາຈານຝາກເນາະ ສຳລັບຜູ້ໃດຢາກມາທ່ຽວຄືເຮົາເນາະ ຢາກມາທ່ຽວຄືເຮົາ ເຮັດແນວໃດອາຈານ? ແມ່ນ ນີ້ຂ້າພະເຈົ້າຢາກຝາກຝັງເນາະ ນຳພີ່ນ້ອງເຮົາ ຜູ້ໃດຢາກໄປທ່ຽວ ໄປຊົມ ບໍ່ວ່າຈະເປັນແຕ່ປະເທດໄທນະອາຈານເນາະ ຫຼາຍໆປະເທດເຂົາ ເພິ່ນກະສົ່ງໃຫ້ວ່າຊັ້ນຊະ ກະພາໄປທ່ຽວເນາະ. ຖ້າພີ່ນ້ອງເຮົາສົນໃຈກະຕິດຕໍ່ມາໄດ້ເນາະ ເພາະວ່າຂ້າພະເຈົ້າກະເປັນຕົວແທນປຸຍເຂົ້າກະເສດນາໂນຂອງບໍລິສັດເຮົາເນາະ ຂ້າພະເຈົ້າເນາະ. ກະຕິດຕໍ່ທາງໂທລະສັບກໍໄດ້ ກະຕິດຕໍ່ທາງວອດແອັບກໍໄດ້ ທາງເຟສບຸກກໍໄດ້ ເຟສບຸກກະ ບົວເກດ ຄຳວົງສາເນາະ ເປັນໜັງສືລາວ ຕົວໜັງສືລາວເນາະ ພິມໄດ້ ບົວເກດ ຄຳວົງສາ ທາງເຟສບຸກ. ຖ້າແມ່ນເບີໂທລະສັບ 763 777 04. ໂອເຄ.